ໃສ່ກາງໄມ້. ໂອ້ ໂນໆ ນີ້ບໍ່ ແມ່ນບໍ່? ໂດຍ. ອໍ ໂຕ ພີ່ນ້ອງ ຕົກໃສ່ຂອນໄມ້ ພາດພໍດີແອວພາດກັບຂອນໄມ້. ໂອ້ ນີ້ບໍ່ໃບເອໂກ? ໂດຍ. ໃສ່ ບ່ອນໃດເພິ່ນ? ຂ້ອຍກໍຍັງເບິ່ງບໍ່ ໂອ້ ກະດູກມັນບຸບ ກະດູກໂບເລີຍນີ້ເນາະ. ໂດຍ. ນີ້ໝາກມ່ວງໝາກໄມ້. ດີເລີຍ ຕິດມາຫ້ອງທຸກ. ເອົາເນາະພີ່ນ້ອງ ເປີດພາບມາມື້ນີ້ກະຢູ່ທີ່ບ້ານໂນນສຳພອນ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເນາະ. ກະມື້ນີ້ກະມີໂອກາດພີ່ນ້ອງມາຢ້ຽມມາຢາມທາງຄອບຄົວພໍ່ນ້ອງໂດ ແມ່ນ້ອງໂດ ວ່າຊັ້ນຊະພີ່ນ້ອງເນາະ. ເຂດນີ້ກະ ໂອ້ ພີ່ນ້ອງ ປີສອງປີແລ້ວເນາະ. ກະມື້ນີ້ກະຄືມີເຫດການທີ່ບໍ່ຄາດຄິດກັບຄອບຄົວເພິ່ນຫັ້ນແຫຼະພີ່ນ້ອງເນາະ. ເອົາ ກ່ອນອື່ນກະຂໍກາບທັກທາຍສຳບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີເນາະພີ່ນ້ອງເນາະ. ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງເຮືອນຊານບ້ານຊ່ອງພໍ່ນ້ອງໂດແມ່ນ້ອງໂດເນາະ. ຖ້າວ່າ FC ເກົ່າກໍອາດຊິເຂົ້າໃຈເນາະ ຖ້າວ່າ FC ໃໝ່ກໍອາດຍັງຊິບໍ່ຮູ້. ເຂດນີ້ກໍຊ່ວງແລກໆ ຄືທາງບ່າວພອນເນາະພີ່ນ້ອງເນາະ ເພິ່ນກໍມາແບບວ່າມາພົບພໍ້ເຂດນີ້ຊ່ວງແລກໆພຸ້ນແຫຼະ. ແຕ່ຄືເລື່ອງລາວກໍຄືມີງູ ອັນງູຂຽວເນາະພີ່ນ້ອງ ໄດ້ຂົບທາງອັນນ້ອງໂດເພິ່ນ ໄດ້ຂົບເພິ່ນ ແລ້ວກະບາດນີ້ທາງຜູ້ໃຫຍ່ໃຈດີທ່ານໜຶ່ງເພິ່ນກໍໄດ້ຍື່ນມືມາຊ່ວຍທາງຄອບຄົວເພິ່ນ. ເພິ່ນເອົາຄອບຄົວທີ່ແບບບໍ່ມີຫຍັງເລີຍເນາະພີ່ນ້ອງເນາະ ແບບວ່າຂາດເຂີນທຸກສິ່ງທຸກຢ່າງເນາະ ອາໄສຢູ່ນຳຍາດຕິພີ່ນ້ອງ. ແລ້ວບາດນີ້ກໍມີທາງບ່າວພອນໄດ້ມາຊ່ວຍ ແລ້ວກໍມີຜູ້ໃຫຍ່ໃຈດີທ່ານໜຶ່ງເພິ່ນກໍມາຊ່ວຍເຮັດເຮືອນເຮັດຊານ ເຮັດເຮືອນຄົວ ເຮັດຫ້ອງນ້ຳຕ່າງໆເນາະພີ່ນ້ອງເນາະ. ກໍຖືວ່າເປັນເວລາຍາວນານເຕີບ ມາຮອດຈຸດນີ້ກໍຖືວ່າເປັນເວລາຢູ່ປະມານ 2 ປີແລ້ວພີ່ນ້ອງເນາະ. ແລະບາດນີ້ເກີດເຫດການບໍ່ຄາດຄິດ ກໍຄືແບບວ່າທາງພໍ່ນ້ອງໂດ ໄດ້ຍິນຂ່າວໆວ່າເພິ່ນຕົກຕົ້ນໄມ້ພີ່ນ້ອງເນາະ. ທາງບ່າວນ້ອຍກໍມີໂອກາດໄດ້ມາຢ້ຽມມາຢາມເພິ່ນກ່ອນຂຶ້ນໄປຈຸດສຸມວ່າຊັ້ນຊະເນາະ. ບ້ານນີ້ກໍບໍ່ໃກ້ບໍ່ໄກດອກພີ່ນ້ອງ ຫ່າງຈາກບ້ານບ່າວນ້ອຍກໍຄືປະມານ 5 ກິໂລນີ້ແຫຼະເນາະພີ່ນ້ອງເນາະ ປະມານ 4-5 ກິໂລ ກໍບໍ່ໄກພີ່ນ້ອງເນາະ. ທາງຜ່ານຂຶ້ນໄປພຸ້ນແຫຼະ ຜ່ານແກ້ງກອກເມືອງຊົນ ແລ້ວກະຜ່ານຈຸດສຸມ ຮອດຈຸດສຸມພຸ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວເພິ່ນກັນເລີຍເນາະ ໄປຢ້ຽມໄປຢາມເພິ່ນ. ມື້ນີ້ກະທາງບ່າວນ້ອຍກະໄດ້ຊື້ຂອງຢູ່ຂອງກິນມາໃຫ້ເພິ່ນວ່າຊັ້ນຊະພີ່ນ້ອງເນາະ. ໄປກັນເລີຍພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານຊ່ອງ ພໍ່ນ້ອງໂດ ແມ່ນ້ອງໂດເພິ່ນພີ່ນ້ອງເນາະ. ກໍຖືວ່ານີ້ແຫຼະ ເຮືອນຊານບ້ານຊ່ອງເພິ່ນກໍຖືວ່າໃຫຍ່ພໍສົມຄວນພີ່ນ້ອງເນາະ ມີລົດໄຖລົດຈັກຄົບແລ້ວ. ແຕ່ກີ້ແຕ່ກ່ອນເພິ່ນນະບໍ່ມີຫຍັງພີ່ນ້ອງເນາະ. ຫ້ອງນ້ຳຫ້ອງຄົວ ໂຕເຂົາຕ້ອງໄດ້ນີ້ ມາພີ້ບໍ່? ໂອ້ ໂຕພີ່ນ້ອງເນາະ. ສະບາຍດີເດີ. ສະບາຍດີ ສະບາຍດີພີ່ລູກ ສະບາຍດີ. ສະບາຍດີ. ໃຫຍ່ເລີຍເນາະ. ໂດຍ ໂດຍ ໂອ້ ໃຫຍ່ເລີຍ ແກງຜັກກາດ. ໂດຍ. ໂອ້ ເປັນໄດ້ອ້າຍເພິ່ນ? ໂອ້ຍ ໄປອັນນັ້ນແຫຼະ ໄປຢາກສີເຂົ້າ ບໍ່ມີເຂົ້າກິນ. ໄປສີເຂົ້າ? ບໍ່ ໄປປັ່ນເຂົ້າ ຢາກໃຫ້ລົດປັ່ນເຂົ້າຮອດນາເດ້ ແບບລົດເຂົ້າບໍ່ຮອດ. ໄປແປງທາງ ເພາະວ່າລົງທາງງ່າມ ໄມ້ລົງທາງຄົນ. ໝາຍຄວາມວ່າຂັບລົດບໍ່? ບໍ່ໄດ້ຂັບແຫຼະ ຂຶ້ນໄປຫານ. ອໍ ຂຶ້ນງານ ຫານງ່າໄມ້. ຢາກໃຫ້ລົດເຂົ້າຮອດເດ້. ເປັນໄດ້ ລາວນອນບໍ່ຕອນນີ້? ວິດໂຕໜ້ອຍໜຶ່ງ ບໍ່ຊັ້ນຫັ້ນໂຕສຽບຫັ້ນຕາຍກັບທີ່. ອັນນີ້ຫຼັງນີ້ກໍໄປໝົດເດ້ ກໍລຸກບໍ່ໄດ້ບາດນີ້. ໄປສ່ອງໄຟຟ້າແກ້ງກອກແດ່ ໄປສັກຢາແດ່. ລາວເວົ້າໄດ້ຢູ່ບໍ່? ໄປໄດ້ຢູ່. ອໍ ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍ. ເຮັດວຽກບໍ່ໄດ້ເນາະຕອນນີ້? ບໍ່ໄດ້. ອໍ ໂຕ ໝົດແອວກະໂພກອັນນີ້ເດ້ ແບບ ໂດຍ ໃຊ່ ມີໝາກມ່ວງໝາກໄມ້. ດີເລີຍ ຕິດມາຫ້ອງສຸກລົງ. ແລ້ວກະລົມຕົກໃສ່ຄອນບິດກະຕໍໜ້ອຍໜຶ່ງ. ຄັນໄປຖືກກະຕໍພໍດີ ເຂົ້າກໍຍັງບໍ່ແລ້ວ. ນີ້ກະຄອງທ້ອງຢູ່ພໍດີ ຈັກຊິເຮັດແນວໃດ. ຈັກເດືອນລະທ້ອງ? ຄອງເດືອນນີ້ແຫຼະ. ໂອ້ ຄອງເດືອນນີ້. ໂດຍ ຢາກໃຫ້ແລ້ວກ່ຽວເຂົ້ານີ້. ໂອ້ ຢາກໃຫ້ແລ້ວກ່ຽວເຂົ້າໄວໆ. ຈັກຊິແລ້ວບໍ່ແລ້ວ. ນ້ອງໂດເດ້ຊະ? ຜູ້ອອກນານະແມ່ໃຫຍ່. ອອກແຕ່ວານນີ້ພຸ້ນແຫຼະ ຄຶດຮອດຢູ່ວ່າມື້ນີ້ຊິໄປນຳເອົາ. ອໍ ຂັບລົດບໍ່ໄດ້ເລີຍບໍ່? ຂັບບໍ່ໄດ້ ບໍ່ໄດ້ເລີຍເນາະ. ອີກຈັກທິດໜຶ່ງແຫຼະ ຈັກທິດໜຶ່ງເນາະ. ໃສ່ບ່ອນໃດ? ບ່ອນແອວ. ບ່ອນແອວເລີຍ. ອໍ ນີ້ເດ້ພີ່ນ້ອງ ຕົກທັບໃສ່ກາງໄມ້. ໂອ້ ໂນໆ ນີ້ບໍ່ ແມ່ນບໍ່? ໂດຍ. ອໍ ໂຕ ພີ່ນ້ອງ ຕົກໃສ່ຂອນໄມ້ ພາດພໍດີແອວພາດກັບຂອນໄມ້. ໂອ້ ຫຼັງເບິດນີ້ແຖວນີ້. ຈັກມື້ແລ້ວຜ່ານມານີ້? ກໍວັນພຸດບໍ? ຄານ ຄານບໍ? ຄານ ພຸດ ພະຫັດ ສຸກ ເສົາ ສີ່ມື້ເນາະ. ໂດຍ ປະມານ ເຂົ້າກໍຍັງບໍ່ແລ້ວ ເຂົ້າກໍລົງໄປແລ້ວ. ອໍ ໂຕເຂົ້າກໍລົງໄປແລ້ວເນາະ. ໂດຍ ບັດນີ້ ຢາງໄຟກໍສອງ ຄືຕອນນັ້ນສອງມື້ ສອງມື້ຢາງໄຟເນາະ ເພາະວ່າມີຫວ່ານຄົ້ນຫວ່ານພົ່ນເພິ່ນເນາະ ຫວ່ານຊົນຖົມ. ອັນນີ້ຖືກຫຍັງຊະນີ້ ຕົກລົງຖືກຫຍັງອັນນີ້? ອັນນີ້ຕົກຖືກໄມ້ ໄມ້ຊື່ເນາະ ແຕ່ວ່າຕໍນີ້ບໍ່ຖືກເນາະ ຫຍີ້ໜ້ອຍໜຶ່ງ ຕໍສ່ຽວຂ້າງຫຼັງ ສ່ຽວ ວ້າໂຕ ເພາະວ່າພໍດີຕົກໃສ່ຂອນໄມ້ ຂອນໄມ້ໃຫຍ່ໆ ຍໍບໍ່ໄດ້ ແລ້ວກໍພໍດີຕົກລົງມາໃສ່ກັນເລີຍ. ອັນຕໍໄມ້ກໍຢູ່ໃກ້ຂອນນະ. ຊາວຊິເຄືອ ບໍ່ຖືກເຄືອແລ້ວ. ໂອ້ ຊິຂຶ້ນໄປຫານໃນ ຫານ ຊິຂຶ້ນໄປຫານໄມ້ ຫານແລ້ວ ແລ້ວມັນລົງແລ້ວ ແລ້ວກໍຊິລົງ ບັດ ອໍ ບັດລົງ ບັດຖອຍຫຼັງລົງ. ອໍ ບັດຄິດວ່າເຄືອຈັບ ບັດບໍ່ແມ່ນຊະ ລົງມາບຶ້ມ ແລ້ວຮູ້ເມື່ອມາ ມາຢູ່ຕາລາງແລ້ວ. ໄປຈັກຄົນນະ? ກໍນ້ອງຊາຍໄປ ນ້ອງຊາຍໄປນຳ. ຄັນໄດ້ໄປນຳ ໂດຍ ຕ້ອງໄປນຳກັນ ກັນຫຼາຍໆໄດ໋ ຂີ່ລົດໄຖນີ້ ດັບສອງສາມຄົນຂຶ້ນໄປຜູ້ດຽວນັ້ນອັນຕະລາຍໄດ໋. ມັນ ນັ້ນບັງເອີນເດ້ ຄັນນ້ອງຊາຍບໍ່ ກໍຄືວ່າຢ້ານຕາຍຖິ້ມລະລາຍຢູ່ ເພາະວ່າບໍ່ຮູ້ເດ້ ບໍ່ມີ ຫຼາຍຄົນໄດ໋ທີ່ວ່າລົດໄຖມັນໜີບຄໍໄວ້ຕົ້ນໄມ້ນະ ບໍ່ມີໄປຜູ້ດຽວຢ້ານ ຂັບລົດໄຖເຂົ້າດົງເຂົ້າປ່ານີ້ບໍ່ໄປກໍໄດ້ຜູ້ດຽວນະ ລະດັບສອງສາມພຸ້ນແຫຼະ. ເຂົາວ່າບໍ່ມີເຂົ້າມາ ເຂົ້າເບິດແລ້ວ ກະເທີນເຂົາເຂົ້າປັ່ນທັງນາໄກ່ ແລ້ວກໍເລີຍປັ່ນກ່ອນ. ໄປແລ້ວບັດນີ້ມັນເປັນຫຍັງກໍ ໄປຫານໄມ້ເຮັດຫຍັງກໍ ເປັນຫຍັງ? ງ່າໄມ້ມັນບໍ່ຫວິດຫົວປັ່ນ. ອໍ ມັນຫວິດຫົວປັ່ນ. ໂດຍ ເລີຍໄປຫານລົງ. ອໍ ລົງແລ້ວງ່າໄມ້ຫັກລົງຕາລາງແລ້ວ ພວກເຈົ້າຍັງກຳລັງລົງ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ລົງພະລາດ ກໍເລີຍຊາວຈະເຄືອບໍ່ທັນ ກໍເລີຍລົງເລີຍ. ສ່ຳໃດ ມາໄມ້ສູງບໍ່? ໂອ້ ສູງແຫຼະ ປະມານ 6-7 ແມັດພຸ້ນແຫຼະ. 6-7 ແມັດ ໂອ້ ສູງເຕີບເລີຍ ຂະໜາດແອວລາວຈົນດຸ້ງເລີຍພີ່ນ້ອງເນາະ. ໂດຍ ສີດຈົນໂນຂຶ້ນມາ. ໂອ້ ລຸກຂຶ້ນທຳອິດກໍ ຫ້ວຍ ຂຶ້ນລົດໄຖແລ້ວກໍ ປາດ ຊິກບໍ່ໄດ້ແລ້ວນະ ເຈັບ. ລົດເຕັ້ນກໍຮ້ອງໂອກໆ ກໍ ໂອ້ຍ ວ່າຄັນສົມມຸດວ່າແອວຫັກນີ້ ເມຍກໍຖືພາເດືອນຄອງຢູ່ ເຂົ້າຍັງບໍ່ທັນແລ້ວ ໂອ້ຍ ຕາຍແລ້ວ. ມັນຕະລຶງວ່າຢ່າງເມຍ ວ່າຢ່າງຜົວກ່ອນ. ຜົວອອກໄຂ່ກ່ອນເນາະ. ໂດຍ ຄືຍ່າງໄດ້ຢູ່ຕິເນາະ? ໄດ້ຢູ່ບໍ່? ໄດ້ຢູ່ ພໍທົ່ວໆ ທາວໆໄປເນາະ ແຕ່ວ່າເຮັດວຽກໜັກບໍ່ໄດ້ວ່າຊັ້ນຊະ. ໂດຍ ເຮັດວຽກກະຕອກກະແຕກຍ່າງໄປໄດ້ຢູ່. ເຄື່ອງກາງຫຼັງບ່ອນ ອັນນີ້ນະ ຍາມແລ້ວກໍຖືກະຕໍໄມ້ຖັງວ່າຊັ້ນແຫຼະ. ນີ້ຖົງໃຫຍ່ແລ້ວນີ້. ລົດອັນນີ້ບໍ່ອອກໄປນະ? ລົດໄຖນີ້ບໍ່? ລົດໄຖນະ ລົດໄຖແມ່. ໃສນາຢູ່ໃສ ໄກບໍ່? ນາພຸ້ນ. ຂ້າມພາກຫ້ວຍພາກ ທາງຍາກຊ່ວງ ໂຕກໍເລີ່ມປາກໄດ້ແລ້ວເດ້. ເລີ່ມອັນເວົ້າໄດ້ແລ້ວ. ແຕ່ກີ້ປາກບໍ່ໄດ້ບໍ່? ເວົ້າບໍ່ໄດ້ ອັນນີ້ປູໆປາໆ ພໍ່ໆແມ່ໆ. ຍັງແຕ່ພໍ່ກັບແມ່ຍັງຮ້ອງບໍ່ໄດ້. ໂອ້ ແຕ່ກີ້ປາກບໍ່ໄດ້ເລີຍເນາະ. ໂດຍ ທຸກມື້ນີ້ຢາກໄດ້ແລ້ວ ນ້ອງໂດ ນ້ອງໂດຫາແບບວ່າ ພີ່ນ້ອງ ແຕ່ກີ້ຕອນຍັງນ້ອຍຫາປາກໄດ້ບໍ່? ໄດ້. ແລ້ວບັດນີ້ງູຂົບແລ້ວປາກບໍ່ໄດ້. ຫາກໍເລີ່ມຄ້າຍໆກັບແບບເດັກນ້ອຍເກີດໃໝ່ຫັ້ນແຫຼະ. ຫາກໍເລີ່ມຮຽນປາກ. ອໍໆໆ ທີ່ເລື່ອງລາວເນາະພີ່ນ້ອງເນາະ ຖ້າ FC ເກົ່າອາດຊິຮູ້ ພີ່ນ້ອງ FC ໃໝ່ກໍຍັງບໍ່ເຂົ້າໃຈເລື່ອງລາວທາງພໍ່ນ້ອງໂດແມ່ນ້ອງໂດເພິ່ນ. ທີ່ແຕ່ກ່ອນນະ ງູຂົບລູກລາວພີ່ນ້ອງເນາະ ຂົບຢູ່ນາເດ້ເນາະ. ຂົບຢູ່ນາ ຂົບຢູ່ນາ. ບັດນີ້ກະເພິ່ນມາປົວພີ່ນ້ອງເອີຍ ທາງຜູ້ໃຫຍ່ໃຈດີເພິ່ນກະຍື່ນມືມາຊ່ວຍ ທາງບ່າວພອນໄດ້ພົບໄດ້ເຫັນກ່ອນພີ່ນ້ອງເອີຍ. ໂດຍ ທາງບ່າວນ້ອຍກະມາຊ່ວຍເພິ່ນເລັກໆນ້ອຍໆ. ຄືວ່າໄດ້ເງິນບໍ່ພໍກະເພິ່ນຊິຖິ້ມລະລາລະ. ແມ່ນລະ ອັນນີ້ເພິ່ນຊ່ວຍໄດ້ເງິນປົວ ໃຊ້ເຮືອນຊື້ຢາ ແລ້ວກໍເຊົາໄວ. ແມ່ນ ຊາວບ້ານເພິ່ນຍັງວ່າ ວ່າເຊົາໄວເນາະວ່າ. ບາງຄົນແຮ່ງຄັກແລະກຽມ ໂອ້ ກຽມໄຟວ່າຊິເປັນຫຼິ້ນແລ້ວວ່າ. ກຽມໄຟວ່າຊິຫຼິ້ນ. ຜູ້ທີສາມບໍ່ ຫຼືສີ່ຄົນບາດນີ້? ສາມ ສີ່ໄດ້ເນາະ. ໂດຍ ສີ່ ຜູ້ນຳທ້ອງ. ຜູ້ໃຫຍ່ຫຍັງໄປໃສກໍ ຜູ້ໃຫຍ່ນະ? ຜູ້ໃຫຍ່ຢູ່ນຳຍ່າເລີຍເດ້ ເພາະວ່າປະ ປະເພິ່ນໄປຫາເງິນຕັ້ງແຕ່ 6 ເດືອນ. ໂອ້ ແລ້ວກະເພິ່ນກະຢູ່ຕິດພໍ່ໃຫຍ່ແມ່ໃຫຍ່ ແລ້ວເພິ່ນບໍ່ມາເລີຍ. ຍິງຫຼືຊາຍນີ້ທ້ອງ? ຊາຍ. ຍິງຄົນໜຶ່ງບໍ່ໃນເຮືອນ? ນີ້ແຫຼະ ຍິງຜູ້ດຽວນີ້ແຫຼະເນາະ. ໄປຜູ້ດຽວ. ຫ້ອງບໍ່ໄດ້ແຫຼະ ຫ້ອງບໍ່ໄດ້ແຫຼະ. ອະນຸບານ. ອະນຸບານບໍ່? ໄດ້ພໍ່ ບໍ່ມີຜູ້ໄປສົ່ງ ພໍ່ບໍ່ສະບາຍ ແລ້ວກໍໄປບໍ່ໄດ້. ຢຸດກ່ອນເນາະ. ຮຽນໄກເດ້. ເຂົ້າຢູ່ໃສນີ້? ນ້ອງກົກເປື່ອຍ. ກົກເປື່ອຍ. ປີນີ້ເຮັດມັນບໍ່ປີນີ້ ຫຼືບໍ່ໄດ້ເຮັດ? ເຮັດມັນກໍບໍ່ງາມນະ. ເສຍຫຍ້າບໍ່ໄດ້ ບໍ່ ແມ່ນໆ. ເມຍກໍຖືພາໄປຫຼາຍ ແບບເຈັບທ້ອງ. ແມ່ນແຫຼະ ໄປບໍ່ໄດ້ແລ້ວ ຕອນນີ້ຢ້ານອັນລູກໄດ້ບໍ່ໄດ້ເດ້. ແມ່ນ ໄປຫຼາຍກໍໄດ້. ອ້າວ ຄັ້ງແລກກໍເສຍຫຍ້າມັນແລ້ວ ໄປຮັບຈ້າງລົກກາ ລະໝໍວ່າຢຸດເດີ ວ່າລູກບໍ່ຮອດ ຄອດກ່ອນກຳນົດວ່າ ມັນອອກຄອດກ່ອນ ຊິອອກ 7 ເດືອນແລ້ວວ່າ. ກໍເລີຍຢຸດ ຢຸດ ຢຸດ ຟັງໝໍເວົ້າ ແລ້ວກໍຢຸດເທົ່າກັບມື້ນີ້ລະໄຄ. ເພິ່ງໄປເຮັດວຽກຫຼາຍ ມັນອັນຕະລາຍຕໍ່ລູກເດ້. ແມ່ນໆໆ ອັນຕະລາຍ. ມັນກໍເລີຍຫຍ້າຖ້ວມ. ໜຶ້ງໜໍ່ໄມ້. ໂອ້ ໜຶ້ງໜໍ່ໄມ້. ເອົາ ຄືໜຶ້ງໜໍ່ ແຕ່ເກົ່າຄືຕົ້ມ ໜຶ້ງແບບໃດນີ້ເບິ່ງ. ປອກອອກເດ້. ໂອ້ ໜຶ້ງໜໍ່ໄມ້ ໜໍ່ໄມ້ໄລ່ບໍ່ນີ້? ໂດຍ ມີກິນຢູ່ບໍ່? ມານັ່ງ. ອໍ ອັນນີ້ບໍ່ ໃບເອໂກ. ໂດຍ. ໃຊ້ບ່ອນໃດເພິ່ນ? ຂ້ອຍກໍຍັງເບິ່ງບໍ່ ໂອ້ ກະດູກມັນບຸບ ກະດູກໂບເລີຍນີ້ເນາະ. ໂດຍ ກະດູກແອວ. ອໍ ອັນນີ້ເນາະ ເພິ່ນວ່າ ໂຕນີ້ບໍ່ ເພິ່ນວ່າເສຍນະ. ໂດຍ. ກະດູກບຸບເລີຍ. ໂຕນີ້ນະ ໂຕນີ້ ໂຕນີ້ບໍ່? ມັນຢູ່ທາງຂ້າງຕິເນາະ ກະບຸ ກະດູກເນາະ. ບ່ອນໂຕນີ້ເດ້. ແມ່ນແລ້ວ ແມ່ນແລ້ວ ຢູ່ທາງຂ້າງ ບ່ອນໃບໂກເພິ່ນ. ໄປໂຮງໝໍໃສນີ້? ໂຮງໝໍກຽງກອກ. ກຽງກອກບໍ່? ອັນນີ້ແຂນບໍ່ນີ້? ແຂນ ບ່ອນນີ້ນະ. ບ່ອນນີ້ກໍຕົກລົງໃສ່. ໂດຍ ມັນຖືກພໍດີຄ້ຳກັບອັນນັ້ນເລີຍ. ຄ້ຳ. ໃສບ່ອນໃດມັນເຈັບ? ເຈັບບ່ອນນີ້. ບ່ອນນີ້ ເຈັບ ອັນນີ້ກໍໄປໝົດນີ້ ກາງຫຼັງ. ກາງຫຼັງກໍເປັນແຜອີກ. ເປັນແຜ ແບບວ່າລວບໃສ່ທັງຍາວເລີຍເນາະ. ໂດຍ. ທັງອັນຂອນໄມ້ເປັນຍາວເລີຍ. ໂດຍ. ບໍ່ໄດ້ຖືກທາງຂ້າງ ຖືກທາງຍາວ ພີ່ນ້ອງ ແມ່ນແທ້ອັນນີ້. ແມ່ນ ຍັງວ່າໄຄກັບຕໍໄມ້. ຍັງໄຄຍັງບໍ່ຖືກຕໍໄມ້ ຫຼີກຕໍໄມ້ໜ້ອຍໜຶ່ງ. ແມ່ນ ໆ ກະວ່າຊິຫຼີກກະບໍ່ຫຼີກກະບໍ່ຮູ້ແລ້ວ ບັດຂອງບໍ່ຮູ້ສຶກເດ້ ຂອງວ່າຊ່ວງບັດນີ້ ຕອນນີ້ບັດເຈັບແຮງ ຍໍນີ້ກໍບໍ່ໄດ້ ຍໍແຮງກໍບໍ່ໄດ້. ໄປຫານ້ຳມົນມາກິນ ອັນຈັກໜ້ອຍ. ແມ່ນໆ ເອົານ້ຳມົນມາກິນນຳ ນ້ຳມົນມາປູດມາເປົ່າ. ຂັບລົດໄດ້ໄປເອົາເອງ. ໄປເອົາຢູ່ໃສນະ? ເອົາຢູ່ບ້ານໜອງແວງ ບ້ານ ບໍ່ໄກເນາະ ແຖວໜອງແວງ ບໍ່ໄກ ບໍ່ໄກພີ່ນ້ອງ. ພໍ່ກໍຢາກກິນບັດຫຼາຍຄົນເຊົາ ກໍແລ້ວເຂົ້າດໍກ່ຽວກະ ຍັງເຂົ້າງານໃສ່ແບບ ໃສ່ອັນນັ້ນເດ້ ໃສ່ຄົນລະເຄິ່ງ. ອໍ ໄດ້ຈັກສອບແລ້ວ? ໄດ້ເຂົ້າ 19 ສອບ. ນານີ້ເປັນນາຂອງໃຜ? ນາເຈົ້າເອງບໍ່ ຫຼືວ່ານາ ຂອງພໍ່? ນາຂອງພໍ່ເຈົ້າ. ອໍ ມູນພໍ່. ເພິ່ນກໍບໍ່ຢູ່ແລ້ວ ເດ້ ພໍ່ເພິ່ນເສຍແລ້ວ ບໍ່ມີຜູ້ເຮັດ ອ້າຍກໍຢູ່ໄທ ນ້ອງກໍໄວລຸ້ນ ຕາມພາສາເພິ່ນໄວລຸ້ນແລ້ວເນາະ ເພິ່ນບໍ່ມີຄອບຄົວ ແລ້ວເພິ່ນກໍບໍ່ເຮັດ. ລາວເປັນຄົນກາງບໍ່? ເຈົ້າເປັນຄົນກາງບໍ່? ມີແຕ່ແມ່ເພິ່ນຢູ່ນາ. ມີແຕ່ແມ່ເນາະ ຢູ່ນາເນາະ ບໍ່ມີຄົນເຮັດນາ. ບໍ່ໄດ້ ແລ້ວກໍໃຫ້ເຮັດເອງ. ຕະກີ້ຄັນພໍ່ຍັງກໍພໍ່ຊິເຮັດເນາະ ແຕ່ພໍ່ເພິ່ນໄປແລ້ວ ເພິ່ນເສຍແລ້ວກໍເຮັດ. ກໍໄດ້ 19 ສອບ. ປີກາຍນີ້ໄດ້ຈັກສອບ ປີກາຍນີ້? ປີກາຍ ລວມເບິດ ບໍ່ຮູ້ເພິ່ນເຮັດ. ອໍ ເພິ່ນເຮັດ. ໂດຍ. ເຄິ່ງແລ້ວບໍ່ເຂົ້ານັ້ນ ຫຼືຍັງ? ຍັງ. ຍັງບໍ່ທັນເຄິ່ງ. ຍັງບໍ່ເຄິ່ງຊ້ຳ. ໂອ້ ສະແດງວ່າຫຼາຍເຕີບ ຮອດບໍ່ 100 ກະວ່າ 70-80 ນີ້ແຫຼະ. ປະມານເນາະ. ໂດຍ. ປະມານຄ່າວໆ ຖືວ່າໄດ້ຢູ່ດອກ ປະມານ 70-80. ປີນີ້ມັນເຂົ້າບໍ່ງາມ ນ້ຳເຮັດຫຼາຍ ສາຍນ້ຳນີ້ ນ້ຳຖ້ວມ. ມັນຕິດສາຍຫ້ວຍບໍ່? ມັນນ້ຳ ນ້ຳຄຳເດ້. ອໍ ລົງໄປພຸ້ນ ລົງທາງພີ້ເບິດ ລົງນາເຕີຍນ້ອຍ ລົງມາພີ້ເບິດ. ນ້ຳຄຳເນາະ. ໂດຍ. ນ້ຳຄຳມັນຢາກເປັນຂາວໆ ມັນລອກກົກເຂົ້າ. ນ້ຳມັນບໍ່ບົກເລີຍ ມີແຕ່ນ້ຳຕະຫຼອດ ແລ້ງຕະຫຼອດຝົນ. ອໍ ເຮັດນາແຊງກໍເຮັດໄດ້ແລ້ວ ແຕ່ມັນບໍ່ໄຫວນົກ. ນົກ ນົກດຳໆ ຫັ້ນນະບໍ່? ນົກນ້ອຍໆ ນົກກະປີດ ນົກອາຫານ. ມັນບໍ່ກິນ ມັນກໍປິດໆ ຫຼິ້ນໄດ້ໝໍແລ້ວ ມັນປິດຖິ້ມ. ໂດຍ. ຫຼາຍ. ແລ້ວກໍງົວກໍ ໂອ້ ບໍ່ໄຫວ ງົວກໍວັນນັ້ນເຮັດຮົ້ວ. ແມ່ນແລ້ວ. ຖືວ່າເຮັດແຕ່ນາບໍ່? ບໍ່ໄດ້ເຮັດອັນຫຍັງແນວອື່ນເນາະ? ບໍ່. ບໍ່ໄດ້ຫາເງິນເສີມ ບໍ່ໄດ້ຫາເງິນ ນາກັບ ເຮັດແຕ່ນາ ສວນມັນ. ສວນມັນ. ມີແຕ່ຖ້າແຕ່ຄອງອອກລູກບາດນີ້ເນາະ. ໂດຍ. ເກີດຢູ່ໃສ? ເກີດຢູ່ແກ້ງກອກບໍ່ ຫຼືວ່າຊິເກີດ ເດືອນໜ້າໜ້າຊິແກ້ງກອກ. ວ່າຊິແກ້ງກອກນັ້ນແຫຼະ ເບິ່ງຄ່າໃຊ້ຈ່າຍແພງກະ ຊິເອົາລົດໄດ້ຫຍັງປັງໄປ ລົດຈັກຫຼືລົດໄຖເອົາໄປ? ໂອ້ ລົດໄຖບໍ່ຮອດດອກ. ບໍ່ຮອດດອກເນາະ ມັນຂຸມແຮງເນາະ. ຂະໜາດໄປລົດໃຫຍ່ກໍຍັງ ກໍໄປຫາເພິ່ນແຫຼະ. ເອີ ໄປຫາເພິ່ນເນາະ. ລົດ ໄປຫາເພິ່ນ ພີ່ນ້ອງ. ເອີ ນັ້ນກໍບໍ່ແພງປານໃດ 4-5 ແສນໃຫ້ເພິ່ນຫາໄດ້ ເຮົາບໍ່ມີເດ້. ເມື່ອໄປແກ້ງກອກກະຫາເພິ່ນ 4-5 ແສນ ໄປສົ່ງໄປກັບ. ໂດຍ ໂດຍ ຂ້ອຍກໍຊິພຸ້ນແຫຼະ ຊິຂຶ້ນໄປຈຸດສຸມພຸ້ນແຫຼະ ມື້ນີ້ກໍໄດ້ ພໍດີຜ່ານມາທາງນີ້ ກໍໄດ້ຍິນຂ່າວວ່າທາງພໍ່ເພິ່ນຕົກຕົ້ນໄມ້ພີ່ນ້ອງເນາະ ທາງພໍ່ນ້ອງໂດເພິ່ນຕົກຕົ້ນໄມ້ ກໍເລີຍມາຢ້ຽມມາຢາມ. ໄປສອງມື້ ຄືນໜຶ່ງຈົນບໍ່ໄດ້ນອນ. ບໍ່ຍ່າງບໍ່ໄດ້ ຄືນແລກຫັ້ນບໍ່ໄດ້ຍ່າງ ບໍ່ໄດ້ນອນ ບໍ່ໄດ້ໝົດຄືນ ຂ້າງ ໂອ້ຍ ທັງເຈັບທັງໜັກ ຂະເຈົ້າຜູ້ໃຫຍ່ເພິ່ນບອກໃຫ້ຍ່າງ ແລ້ວຢ້ານເລືອດກ້າມໃນ ເດ້ ແທ້ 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 ເຂົາບໍ່ຍ່າງນີ້ ໂອ້ ເລືອດກ້າມ ອາກາດເຢັນອີກ ເຈັບ. ຂໍອະນຸຍາດ ບັດໄປຍ່ຽວແລ້ວເປັນເລືອດອອກ ແລ້ວ ຕາຍແລ້ວ ກິນເພາະວ່າ ປາດໂທ້ ແບບເລືອດກ້າມໃນເດ້ ຍ່າງຕໍ່. ເອີ ໂອ້ ມັນເປັນຕາຢ້ານແລ້ວເນາະ. ແມ່ນນະ ຢ້ານເລືອດກ້າມ ຫຼາຍເວົ້າເລືອດກ້າມໃນວ່າ ຕົກລົງສູງກັນຊິກ້າມໄດ້ລະວ່າ. ເລືອດຕົກໂຄງ ອັນຕະລາຍເດ້ພີ່ນ້ອງເອີຍ. ລູກເມຍ ລູກເມຍເພິ່ນຍັງຖືພາເດືອນຄອງອີກ ເພິ່ນແຮ່ງມາເຈີອັນຊ້ຳສອງອີກເນາະ ເມຍມັນກໍຊິເກີດລູກອີກບັດນີ້ ເອົ້າ ມີແຕ່ແນວປະກອບເຂົ້າບັດນີ້ ມີແຕ່ແນວເສີມພີ່ນ້ອງເອີຍເນາະ. ດີແຫຼະທີ່ຍັງອັນລອດມາໄດ້ເນາະ ຖືວ່າໂຊກດີ ເປັນການໂຊກດີຢູ່ພີ່ນ້ອງເອີຍ. ໂດຍ. ຖືວ່າ ກະດູກຫັກໃຫ້ເວນແລ້ວ ຖືວ່າໄປຖືກຕໍ່ນີ້ແຮງໜັກແຮງໃນກໍ ກັບທີ່ຫັ້ນກໍພໍແຮງ. ແມ່ນໆ ມີແຕ່ວ່າບາດນີ້ກໍ ຕໍ່ສຽບມັນບໍ່ເຫຼືອບໍ່? ເອີ ອີ່ຫຼີແຫຼະ ມີແຕ່ລະວັງບາດນີ້ເນາະ ຄ່ອຍໄປຄ່ອຍມາ ຄືວ່າແຫຼະ ທຸກຄົນພາດກັນໄດ້ພີ່ນ້ອງເນາະ. ໂອເຄ ຊະ ດຽວຂ້ອຍກໍຊິຂຶ້ນໄປວຽກກ່ອນເດີບາດນີ້ເດີ. ໂດຍ ມື້ໜ້າມື້ໃນຈະແວ່ຂຶ້ນມາກະ ລົງມາກໍຊິມາຢ້ຽມມາຢາມໃໝ່ຄືເກົ່າ ເປັນຈັ່ງໃດອາການເດີ. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ເອົາ ສະບາຍດີ ສະບາຍດີ. ເອີ ໄປພີ່ນ້ອງເອີຍ.